ໃນທີ່ສຸດກະເສັດເປັນທີ່ຮຽບຮ້ອຍເນາະພີ່ນ້ອງ. ເພິ່ນເຮັດເນາະ ໃນສ່ວນຝາແຖບເພິ່ນກໍເກັບມາໄວ້ນີ້ໄດ໋ ຢ້ານມັນຕາກຝົນເພິ່ນວ່າ ມັນເຂົ້າອັນນັ້ນເນາະ. ແລ້ວເພິ່ນກໍສົງໄສຊິຫາແປ້ນ ຫາຫຍັງມາປູຕອນນີ້ ແລ້ວກໍຊິດັງໄຟຢູ່ເທິງນີ້ແຫຼະພີ່ນ້ອງເອີຍ ກະວ່າຕໍ່ໄປພີ່ນ້ອງເອີຍ. ແຕ່ເພິ່ນຕອນນີ້ເພິ່ນກໍຍັງດັງຢູ່ຕາລ່າງຖ້າເນາະ. ກໍຖືວ່າໃນສ່ວນຂອງບ່າວຫຼ້າ ໃຫ້ເພິ່ນໄປຊື້ໄມ້ຊື້ຫຍັງກະ ຊື້ມາເຮັດເປັນທີ່ຮຽບຮ້ອຍເນາະ. ກໍຕ້ອງຂອບບຸນຂອບຄຸນທີ່ຜູ້ໃຫຍ່ເພິ່ນເນາະ ວ່າຈະເປັນທາງແມ່ທ່ອນແກ້ວເນາະ ພີ່ນ້ອງເອີຍ ທີ່ວ່າເພິ່ນມອບເງິນໃຫ້ 1,100,000 ເນາະ ໃຫ້ມາຊື້ສັງກະສີ ແລ້ວກະເປັນໃນສ່ວນອີກ 120,000 ຂອງແມ່ຕູ້ຈາກ USA ພີ່ນ້ອງເອີຍ ກະເປັນໄມ້ສອງເສັ້ນພີ່ນ້ອງ ມາເພີ່ມເຕີມໃຫ້ເພິ່ນເນາະ. ກໍຖືວ່າເພິ່ນເຮັດເປັນທີ່ຮຽບຮ້ອຍເນາະ ກໍຖືວ່າຄັກ ເພິ່ນເຮັດງາມອີ່ຫຼີພີ່ນ້ອງເອີຍ. ແລກໆກໍຄິດວ່າເພິ່ນເຮັດຄືຊິບໍ່ເປັນນີ້ພີ່ນ້ອງ ຜົນສຸດທ້າຍເພິ່ນກໍເຮັດເປັນຈົບເຈືອນເນາະ ກໍອອກມາກໍຄືວ່າໃຫຍ່ຂຶ້ນແດ່ພີ່ນ້ອງເອີຍ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີເນາະ. ແລະກະສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມບ່າວຫຼ້າຢູ່ ແລະກະວ່າຢູ່ທຸກມຸມທຸກມອນໃນໂລກຂອງເຮົາພີ່ນ້ອງເອີຍເນາະ. ບໍ່ວ່າຈະຢູ່ໃສ ກະຄົນລາວພີ່ນ້ອງເອີຍເນາະ ກະຮັກແພງກັນພີ່ນ້ອງເອີຍເນາະ. ມີຈັ່ງໃດກໍໄດ້ ມີຫຍັງກະທັກທາຍມາຫຼິ້ນນຳກັນໄດ້ພີ່ນ້ອງເອີຍເນາະ. ກະທາງບ່າວຫຼ້າກະມາອັບເດດຄືເກົ່າພີ່ນ້ອງເອີຍ. ມື້ນີ້ທາງຄອບຄົວທາງເອື້ອຍເພັດສະໝອນ ອ້າຍຄຳພີ່ນ້ອງເອີຍ ເພາະວ່າມື້ໜ້າເຮົາກໍໄດ້ເວົ້າໄປໃນຄລິບວ່າເຮົາຈະມາເບິ່ງເພິ່ນເຮັດທາງເຮືອນຄົວ ແລ້ວກະສວນເພິ່ນພີ່ນ້ອງເອີຍ ວ່າເພິ່ນໄປຮອດຂັ້ນຕອນໃດແລ້ວພີ່ນ້ອງເນາະ. ກໍຖືວ່າເພິ່ນເຮັດກະແລ້ວໄວຢູ່ພີ່ນ້ອງເອີຍ. ນີ້ ໃນທີ່ສຸດກະເສັດເປັນທີ່ຮຽບຮ້ອຍເນາະພີ່ນ້ອງ. ເພິ່ນເຮັດເນາະ ໃນສ່ວນຝາແຖບເພິ່ນກໍເກັບມາໄວ້ນີ້ໄດ໋ ຢ້ານມັນຕາກຝົນເພິ່ນວ່າ ມັນເຂົ້າອັນນັ້ນເນາະ. ແລ້ວເພິ່ນກໍສົງໄສຊິຫາແປ້ນ ຫາຫຍັງມາປູຕອນນີ້ ແລ້ວກໍຊິດັງໄຟຢູ່ເທິງນີ້ແຫຼະພີ່ນ້ອງເອີຍ ກະວ່າຕໍ່ໄປພີ່ນ້ອງເອີຍ. ແຕ່ເພິ່ນຕອນນີ້ເພິ່ນກໍຍັງດັງຢູ່ຕາລ່າງຖ້າເນາະ. ກໍຖືວ່າໃນສ່ວນຂອງບ່າວຫຼ້າ ໃຫ້ເພິ່ນໄປຊື້ໄມ້ຊື້ຫຍັງກະຊື້ມາເຮັດເປັນທີ່ຮຽບຮ້ອຍເນາະ. ກໍຕ້ອງຂອບບຸນຂອບຄຸນທີ່ຜູ້ໃຫຍ່ເພິ່ນເນາະ ວ່າຈະເປັນທາງແມ່ທ່ອນແກ້ວເນາະ ພີ່ນ້ອງເອີຍ ທີ່ວ່າເພິ່ນມອບເງິນໃຫ້ 1,100,000 ເນາະ ໃຫ້ມາຊື້ສັງກະສີ ແລ້ວກະເປັນໃນສ່ວນອີກ 120,000 ຂອງແມ່ຕູ້ຈາກ USA ພີ່ນ້ອງເອີຍ ກະເປັນໄມ້ສອງເສັ້ນພີ່ນ້ອງ ມາເພີ່ມເຕີມໃຫ້ເພິ່ນເນາະ. ກໍຖືວ່າເພິ່ນເຮັດເປັນທີ່ຮຽບຮ້ອຍເນາະ ກໍຖືວ່າຄັກ ເພິ່ນເຮັດງາມອີ່ຫຼີພີ່ນ້ອງເອີຍ. ແລກໆກໍຄິດວ່າເພິ່ນເຮັດຄືຊິບໍ່ເປັນນີ້ພີ່ນ້ອງ ຜົນສຸດທ້າຍເພິ່ນກໍເຮັດເປັນຈົບເຈືອນເນາະ ກໍອອກມາກໍຄືວ່າໃຫຍ່ຂຶ້ນແດ່ພີ່ນ້ອງເອີຍ ເປັນເຮືອນເປັນຊານເນາະ. ເບິ່ງ ຖືວ່າໃຫຍ່ຂຶ້ນພໍສົມຄວນພີ່ນ້ອງເອີຍ. ບາດນີ້ກໍເປັນຕາໜ້າຢູ່ຢູ່ພີ່ນ້ອງເອີຍເນາະ. ນີ້ ໃນສ່ວນຂອງເຮືອນຊຸເພິ່ນກໍຊິແບບນີ້ແຫຼະພີ່ນ້ອງເອີຍ. ເຈົ້າຂອງເພິ່ນກໍບໍ່ຮູ້ໄປໃສມື້ນີ້ ບໍ່ເຫັນພີ່ນ້ອງເອີຍ. ເຮົາກະໄດ້ມາອັບເດດວ່າເສັດຫຼືບໍ່ເສັດນະ ແຕ່ໃນທີ່ສຸດກໍເສັດແລ້ວເນາະພີ່ນ້ອງເນາະ. ໃນສ່ວນຂອງເຮືອນ ໂອ້ ເຮົາກໍມາກັບທີມງານເຮົາຫຼາຍຄົນຢູ່ພີ່ນ້ອງເອີຍ ທັງບ່າວນ້ອຍຊຽງລາຍ. ໂອ້ ສະບາຍດີ ສະບາຍດີ. ເພິ່ນໃຫຍ່ໄວເລີຍ. ເຂົາ ກໍໝາກຖົ່ວລະເປັນໝາກ. ໝາກຖົ່ວ ໝາກຖົ່ວເປັນໝາກອະເນາະ. ໝາກຖົ່ວເປັນໝາກແລ້ວ. ອັນນີ້ນັ້ນເປັນອັນຜັກຫຍັງ ຜັກຫອມຊີວ່າຈັ່ງເນາະ. ຜັກຫອມປ້ອມບໍ່? ຜັກຫອມປ້ອມເນາະ ຫອມຊີ. ຜັກຫອມປ້ອມ. ປ້າ ເພິ່ນຂະຫຍັນເນາະ. ແມ່ນໆ. ສວນເພິ່ນກວ້າງໄກ ທາງບ່າວພອນເພິ່ນກໍຖ່າຍອັບເດດຢູ່. ສະບາຍດີເດີບ່າວພອນເດີ ສະບາຍດີ ສະບາຍດີພີ່ນ້ອງເອີຍ. ເອົ້າ ເຂົ້າໄປເບາະເບິ່ງອີກ. ນີ້ເຈົ້າວ່າຜັກຫຍັງນີ້ບ່າວພອນນີ້ ເພິ່ນປູກນີ້? ໜ້າຈະເປັນຕະກູນຜັກ ຜັກກາດ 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 ຜັກກາດເນາະ. ແລກໆກໍຄິດວ່າ ຜັກຫອມຊີບໍ່ແມ່ນພີ່ນ້ອງເອີຍ. ອັນນີ້ກໍໝາກຖົ່ວ ໂອ້ ໝາກຖົ່ວນີ້ພີ່ນ້ອງ ໃຫຍ່ໄວອີ່ຫຼີນີ້ ຄັກອີ່ຫຼີພີ່ນ້ອງເອີຍ ເຮັດ ຄັກແລ້ວ ຄືຊິໄດ້ກິນໄວຢູ່ດອກພີ່ນ້ອງເອີຍ. ນີ້ ນີ້ເນາະ ອໍ ເຕີ ເພິ່ນກໍຊື້ກະຖັງຫຍັງມາໃໝ່ອີກ ໂອ້ ເຂົ້າທ່າອີກພີ່ນ້ອງເອີຍ. ນີ້ ເຄື່ອງໃຊ້ຂອງສອຍເພິ່ນກະເສີມເຂົ້າມາກໍມີ ໂອເຄຢູ່ພີ່ນ້ອງເອີຍ. ນີ້ ຕົ້ນກ້ວຍນີ້ມັນມັກຢູ່ດິນນ້ຳຊຸ່ມຊີ້ພີ່ນ້ອງ ຕິດໄວ້ຢູ່ພີ່ນ້ອງເອີຍ. ຄັກອີ່ຫຼີພີ່ນ້ອງເອີຍ. ນີ້ ອັນຜັກ ຫົວສີໄຄນີ້ມັນຊິມີຕາມແຈຮົ້ວເພິ່ນປູກນີ້ ຜັກສະລະແໜ່ ຜັກຫອມໃບມົນ ລຳມັນຕົ້ນພີ່ນ້ອງເອີຍ. ສົງໄສເພິ່ນ ໂອ້ຍ ຄົນຂະຫຍັນພີ່ນ້ອງ ຊິລົງ ຊິປູກມັນຕົ້ນຕໍ່ເພິ່ນວ່ານີ້. ນີ້ພີ່ນ້ອງ ຫອມເປເນາະ ກໍຄືອັບເດດໃຫ້ພໍ່ໆແມ່ໆເບິ່ງພີ່ນ້ອງເອີຍ ວ່າເພິ່ນປູກ ເພິ່ນກໍປູກ ເອົ້າ ມີປູກອັນນີ້ໃສ່ນຳພີ່ນ້ອງເອີຍ. ເພິ່ນບັງຄຸມໄວ້ນີ້ ບໍ່ຮູ້ວ່າຊິປູກຕົ້ນຫຍັງນີ້ພີ່ນ້ອງເອີຍ. ນີ້ຕົ້ນລຳໄຍ ຕົ້ນໝາກມ່ວງ ທາງບ່າວພອນຊື້ມາໃຫ້ ນີ້ ແລ້ວກໍຕົ້ນໝາກພ້າວພີ່ນ້ອງ ສອງຕົ້ນນີ້ຄູ່ກັນ ໂອ້ຍ ກິນໝາກຈັກໜ່ອຍນີ້ພີ່ນ້ອງເອີຍ. ໃຊ້ໄດ້ເລີຍນີ້ ໃຫຍ່ຂຶ້ນມານີ້ ຖືວ່າມີສວນແລ້ວ ຊ່ຳນີ້ບໍ່ຕ້ອງຢ້ານແລ້ວພີ່ນ້ອງເອີຍ. ມີຕະໜອກຕະໜ່າງຫຍັງເປັນທີ່ຮຽບຮ້ອຍເນາະ ແຕ່ວ່າທີ່ແນ່ໆກະຫົວສີໄຄຕິດແລ້ວພີ່ນ້ອງເອີຍ ນີ້ ຕິດແລ້ວ ໂອ້ຍ ກິນສະບາຍເລີຍພີ່ນ້ອງເອີຍ. ບາດນີ້ໝາກສີດາ ພີ່ນ້ອງ ເພິ່ນກໍຫົດນ້ຳຫົດໃນ ນີ້ ກິນຫຍັງລູກ? ສະບາຍດີລະ ສະບາຍດີລູກ ສະບາຍດີແລ້ວ ເອີ ສະບາຍດີ. ພາກັນກິນໝາກມ່ວງບໍ່? ແມ່ເຈົ້າເດລະ? ຫຶ? ແມ່ເຈົ້າໄປໃສ? ຫຶ? ເນາະ ເພິ່ນບໍ່ຮູ້ພີ່ນ້ອງເອີຍ. ແມ່ເພິ່ນໄປໃສ? ແມ່ເຈົ້າໄປໃສລະ? ເຈົ້າຊື່ຈັ່ງໃດນະ? ບອກລຸງແດ່ ເຈົ້າຊື່ຫຍັງ? ຫຶ? ບໍ່ຮູ້ພີ່ນ້ອງເອີຍເນາະ. ເນາະ ພີ່ນ້ອງເອີຍ. ພີ່ນ້ອງເອີຍ ກໍພາກັນກິນໝາກມ່ວງ ຢ່າກິນຫຼາຍເດີລູກເດີ ໝາກມ່ວງເດີ ຊິພາກັນເຈັບທ້ອງເຈັບຫຍັງໄດ໋ ອາກາດມັນຮ້ອນເນາະ. ອອກມາ ອັນນີ້ກໍເປັນບັນຍາກາດເນາະທຸກຄົນ ຮອບໆເຮືອນເພິ່ນພີ່ນ້ອງເອີຍ. ຫຼັງຈາກຝົນຕົກໃໝ່ເນາະ ຫຍ້າກໍຈະຂຶ້ນມາພີ່ນ້ອງເອີຍ ກໍຈະມີງົວຄວາຍກິນຫຍ້າຢູ່ແບບຊີ້ເນາະ. ກໍຄືວ່າລະດູການນີ້ເນາະພີ່ນ້ອງ ມັນຈະມີໃບໄມ້ກຳລັງປົ່ງພີ່ນ້ອງເອີຍ ປົ່ງຂຶ້ນລະຂຽວ ບາງຕົ້ນຕິ້ວກຳລັງປົ່ງດອກເນາະ ສວຍງາມຕາມປ່າຕາມດົງພີ່ນ້ອງເອີຍເນາະ. ນີ້ບັນຍາກາດຝູງງົວຝູງຄວາຍພີ່ນ້ອງເອີຍ ກິນຫຍ້າກິນຫຍ້າ. ຢ່າຊົນກັນໄດ໋ ນີ້ພີ່ນ້ອງເອີຍ ຄັກອີ່ຫຼີ. ຖ້າຝົນຕົກມາລະຫຍ້າມັນກໍຊິປົ່ງຂຶ້ນມາເນາະ. ເອົາ ນີ້ ອັນນີ້ກໍນອກຮົ້ວຂອງເອື້ອຍເພັດສະໝອນເພິ່ນພີ່ນ້ອງເອີຍ. ນີ້ ຕົ້ນໄມ້ ວິວທຳມະຊາດພີ່ນ້ອງເອີຍ. ກໍຖືວ່າໝູ່ບ້ານຊຸມເພິ່ນນີ້ໄກກັນແຮງອີ່ຫຼີພີ່ນ້ອງເອີຍ ຢູ່ຄົນລະໂຊນ. ໂຊນໜຶ່ງກໍຈະຢູ່ປະມານ 1 ກິໂລ ໂຊນນີ້ກໍຈະເປັນແບບອອກມາຢູ່ທົ່ງໄຮ່ທົ່ງນາພີ່ນ້ອງເອີຍ. ແລ້ວກໍໂຊນທາງນັ້ນອີກ ແລ້ວກໍໂຊນພຸ້ນພີ່ນ້ອງ ທາງບ້ານບ່າວແກ້ວ. ໂຊນນີ້ກໍຈະເປັນບ້ານທາງບ່າວເບີຍພີ່ນ້ອງເອີຍເນາະ. ແລ້ວກໍໝາກມ່ວງພີ່ນ້ອງເອີຍ ຍາມນີ້ໝາກມ່ວງກະຊໍ ໝາກມ່ວງທຸກປະເພດດົກໆ ພີ່ນ້ອງເອີຍ ດົກແຮງເລີຍ. ໝາກມ່ວງກະຊໍເລີ່ມສຸກແລ້ວຍາມນີ້ພີ່ນ້ອງເອີຍ. ຕົ້ນນີ້ກະດົກໆ ພີ່ນ້ອງເອີຍ. ນີ້ພີ່ນ້ອງ ຄວາມດົກຂອງໝາກມ່ວງ ເບິ່ງ ປາດໂທ້ ມ່ວງກະຊໍພີ່ນ້ອງເອີຍ. ຕ່ຳໆ ໜຶ່ງພີ່ນ້ອງ ເປັນພວງ ຕົ້ນ ຄັກອີ່ຫຼີນີ້ ນີ້ເນາະ ທຳມະຊາດ. ເຂົ້າມາທາງອັນ ບ່ອນບ້ານເກົ່າອາເບີຍພີ່ນ້ອງເອີຍ. ພຸ້ນ ບ່ອນທີ່ນອນທາງອາເບີຍກະຊິຢູ່ ເພິ່ນນອນໃນເຄືອຕົ້ນໄມ້ພີ່ນ້ອງ. ບັນຍາກາດຍາມນີ້ກະໃກ້ຊິເຂົ້າສູ່ໜ້າຝົນແລ້ວພີ່ນ້ອງເອີຍ ປາຍເດືອນເມສາ. ມື້ນີ້ກະໜ້າຈະເປັນ 30 ເມສາ ອີກມື້ອື່ນມື້ຮືກະເປັນວັນທີ 1 ທີ 2 ແລ້ວພີ່ນ້ອງເອີຍເນາະ ກະເປັນສູ່ຊ່ວງລະດູຝົນເນາະ ເຂົ້າມາ ໃບໄມ້ ຕົ້ນຍົງຕົ້ນຫຍ້າເລີ່ມປົ່ງຂຶ້ນມາຂຽວຂະຈີພີ່ນ້ອງເອີຍ ຖືກກັນນ້ຳຝົນ. ທັງບ່າວພອນ ບ່າວນ້ອຍ ໂອ້ ອັບເດດ. ນີ້ເນາະທຸກຄົນເນາະ ກະຖືວ່າຢູ່ບ່ອນເກົ່າເພິ່ນນີ້ກະ ໜ້າຝົນນີ້ກະນະ ຄ່ອນຂ້າງຈະເຂົ້າມາຍາກຄືກັນພີ່ນ້ອງເອີຍ. ອັນນີ້ກະຖືວ່າຢູ່ໃນເຂດຊົນນະບົດແທ້ໆເລີຍພີ່ນ້ອງເອີຍ. ນີ້ ເອົາ ພີ່ນ້ອງເອີຍ ກະເຫັນເພິ່ນຍ່າງມາເມື່ອກີ້ນີ້ເນາະພີ່ນ້ອງ ກະເລີຍແວະເຂົ້າມາຖາມທັກທາຍ ສະບາຍດີເນາະ ສະບາຍດີກ່ອນ. ໂດຍ ສະບາຍດີ. ຄືເຫັນຫິ້ວຖົງອີ່ຫຍັງມາມື້ນັ້ນນະ? ອາຫານ. ໂອ້ ເຂົາເຮັດງານດອງນະ ຫຼືແນວໃດ? ໂດຍ ງານດອງ ໄປຊ່ວຍງານດອງເຂົາມາເນາະ. ໂດຍ. ບັດທາງອ້າຍເພິ່ນໄປໃສ? ໄປຫາກະເສ ບໍ່ມີເງິນຊິຊື້ເຂົ້າ. ເອີ ຫາຫຍັງນະ? ກະເສ. ຫາຂີ້ຊີ. ໂດຍ. ຄືວ່າຫາກະຊິວເຂົາ. ເອີ ບໍ່ມີເງິນຊິຊື້ເຂົ້າ ຫາຂີ້ຊີພີ່ນ້ອງເອີຍເນາະ. ກະມາອັບເດດເຮືອນຊານວ່າເປັນຈັ່ງໃດ ມາສອບຖາມເບິ່ງເນາະ ແລ້ວແຫຼະເນາະ. ໂດຍ. ແລ້ວແຫຼະ ກະແຕ່ພັດແອ້ມເນາະ. ໃນສ່ວນນັ້ນບໍ່ມີແປ້ນ ບໍ່ມີຫຍັງເລີຍແມ່ນບໍ່? ບໍ່ມີແປ້ນ. ເລີຍເກັບອັນນີ້ໃສ່ເນາະ ບ່ອນເລັກໆນ້ອຍໆໃສ່ເນາະ. ໂດຍ. ພີ່ນ້ອງເອີຍ ເພິ່ນກະ ອັນ ບໍ່ມີແປ້ນເພິ່ນວ່າ ກະຖືວ່າຍັງຂາດອີກຫຼາຍເຕີບແລ້ວແປ້ນເນາະ. ຫຼາຍ. ເອົາ ອົດເອົາ ສູ້ໆໄປ ໃຄ່ຊິໄດ້ດອກ ໄດ້ຊ່ຳນີ້ແຫຼະເນາະ. ໂດຍ. ນີ້ ມີສັງກະສອກສັງກະສີມຸງເປັນທີ່ຮຽບຮ້ອຍແລ້ວ. ຖ້າມີແປ້ນກະເອົາແປ້ນຂຶ້ນມາເສີມໃສ່ ເສີມຫຍັງ ໄມ້ອັນນັ້ນກະໄດ້ ໄມ້ເສດ ອັນນັ້ນ ໄມ້ປີກໝອກປີກໄມ້ເດ້. ພວກເຮົາເຮັດໜຶ້ງເຂົ້າເນາະ. ໂດຍ. ບ່ອນໜຶ້ງເຂົ້າຢູ່ນີ້ນີ້ ມັນກະຊິໄດ້ຢູ່ ແລ້ວກະແອ້ມຝາໄມ້ ອັນນັ້ນ ຝາໄມ້ແຖບນີ້ແຫຼະເດີ. ໂດຍ. ພີ່ນ້ອງເອີຍ ກະຈັ່ງໃດກະເພິ່ນມາແລ້ວພີ່ນ້ອງ ທາງວາລະກະຖ້າດົນເຕີບແລ້ວ ບໍ່ເຫັນ ກະເລີຍຊິກັບກ່ອນເນາະ. ມັນໄກພຸ້ນ. ມັນໄກ. ໂດຍ. ໂດຍ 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 ໂດຍ. ເອົ້າ ບໍ່ເປັນຫຍັງພີ່ນ້ອງເອີຍ ມື້ໜ້າກະຊິມາອັບເດດເພິ່ນໃໝ່ອີກທີໜຶ່ງ ຄັນໄດ້ຜ່ານເຂົ້າມາເດີ. ແຕ່ວ່າ ໂດຍ ສູ້ເດີ. ເປັນຈັ່ງໃດກະບັດນີ້ ເປັນແນວໃດ ອັນ ຍັງຢາກໄປກວດຫາໝໍຢູ່ບໍ່? ຍັງຢາກໄປກວດເລືອດຢູ່ບໍ່? ບໍ່ມີເງິນຊິໄປ. ຢາກໄປຢູ່ບໍ່? ຢາກໄປ ມັນມີເງິນ ນີ້ກະບໍ່ມີເງິນ. ແຕ່ວ່າເຮົາຮູ້ສຶກ ລົດ ກະບໍ່ມີ. ລົດກະບໍ່ມີ. ໂດຍ. ໂອ້ຍ ຈະເຮັດຈັ່ງໃດພີ່ນ້ອງເອີຍ ບັດນີ້ ກະມີແຕ່ວ່າ ອັນ ເຂົາວ່າເມື່ອຍມັນຫຍັງ ຈັ່ງວ່າກັນເນາະ. ຢ້ານວ່າເຈົ້າຍັງເມື່ອຍຢູ່ບໍ່ ຫຼືແນວໃດ? ທຳມະດາ. ບໍ່ໄດ້ເປັນຫຍັງເນາະ? ໂດຍ. ໂອ້ ຢ້ານວ່າໄປກວດເບິ່ງອີກວ່າເລືອດເປັນແນວນັ້ນແນວນີ້ອີກນະ ຄ້າຍໆວ່າມັນພໍບໍ່ ຫຼືບໍ່ພໍຫຍັງປະມານນີ້ນະເນາະ. ເອົາ ພີ່ນ້ອງເອີຍ ກະພຸ້ນແຫຼະ ຈັ່ງວ່າກັນໃໝ່ເນາະ. ໂດຍ. ອີກຮອບໜ້າຮອບຮື ເພາະວ່າຍັງຕິດພາລະກິດທັງ ອັນ ໄອ້ແກ້ວ ອາເວີຍຢູ່ ສັ່ງເສົາສັ່ງຫຍັງໄວ້ຫຼາຍຢ່າງຢູ່ເດີ. ໂດຍ. ມື້ແລງພຸ້ນແຫຼະ ຈະຊິເຂົ້າມາສອບຖາມໃໝ່ອີກ ເພື່ອຢາກໄປເນາະ. ໂດຍ. ເນາະ ໂອເຄ ພີ່ນ້ອງເອີຍ ເຮົາກະຊິໄດ້ ອັນ ໄປ ອັນ ທາງ ອັນ ໄອ້ແກ້ວກ່ອນເດີ. ໂດຍ. ໂດຍ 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 ເອົາ ໂຊກດີພີ່ນ້ອງເອີຍ. ໂອເຄເນາະ ສະບາຍດີ. ສະບາຍດີ. ໂດຍ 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 ບາຍບາຍ. ພໍ້ກັນໃໝ່ຄລິບໜ້າເນາະພີ່ນ້ອງ. ບ່າວຫຼ້າກໍຈະມາຢ້ຽມຢາມເພິ່ນໃໝ່ອີກທີໜຶ່ງ. ໂອເຄ ໄປຢູ່. ໂອເຄ ພໍ້ກັນໃໝ່ ບາຍບາຍ.